ນີ້ແບບຝົນຕົກມາແລ້ວສາຍແນນມັນປົ່ງເພິ່ນ ຫຼືຈັ່ງໃດ? ມັນປະມານນັ້ນ ມັນອາດຈະສາຍແນນປົ່ງ ແລ້ວກະເກີດໃນຊ່ວງເວລາໜຶ່ງອາທິດທີ່ຜ່ານມາ ໜຶ່ງຫຼືສອງອາທິດເພິ່ນ ມັນກໍເລີຍແບບອາດຈະມີເລື່ອງລາວບາງເລື່ອງທີ່ອາດຈະຍັງບໍ່ໄດ້ເຄີຍເວົ້າ ເຄີຍຫຍັງໃຫ້ໃຜຟັງເນາະຫັ້ນນະ. ກະມັນມີແບບວ່າອາດຈະວຸ່ນໆຢູ່ກັບຕົວເອງເນາະ ແລ້ວກະທາງຄອບຄົວ ທາງຄອບ ສະຫວັດດີຄັບທຸກຄົນ ວັນນີ້ເຮົາຈະມາເຈາະເລິກນະທຸກຄົນ ຄືວ່າເພື່ອນຂອງບ່າວຕົ້ນນີ້ເປັນ ຄືບ່າວແຈັບເນາະ ເພື່ອນຮັກຂອງບ່າວຕົ້ນນີ້ ຄືເຂົາກໍອາຍຸ 40 ກວ່າປີແລ້ວທຸກຄົນ ແຕ່ວ່າມາໃນເດືອນພຶດສະພາ ມິຖຸນາ ເກີດອີ່ຫຍັງຂຶ້ນກັບເຂົາທຸກຄົນ ເຂົາຢູ່ມາ 40 ກວ່າປີ ແຕ່ປີນີ້ເປັນປີອີ່ຫຍັງກັບເຂົາເນາະ. ຕອນນີ້ກໍບ່າວແຈັບເພິ່ນມາຫ້ອງບ່າວຕົ້ນ ບ່າວຕົ້ນກໍຊິມີໂອກາດຖາມເພິ່ນມື້ນີ້ເນາະວ່າເພິ່ນເກີດອີ່ຫຍັງຂຶ້ນເນາະ ໃນປີນີ້ຫັ້ນນະທຸກຄົນເນາະ. ພວກເຮົາກໍຢູ່ດ້ວຍກັນສີ່ຄົນ. ສະຫວັດດີຄັບຜົມ ສະຫວັດດີຄັບ ສະຫວັດດີນ້ອງອອມ ສະຫວັດດີຄັບ ຢູ່ນ້ອງມົນ ສະຫວັດດີຄັບ ສະຫວັດດີຄັບ ເນາະ. ນີ້ຢູ່ກັບພ້ອມໜ້າພ້ອມຕາເນາະເພື່ອນມື້ນີ້ເນາະ ພ້ອມຕາເພື່ອນ ແບບວ່າຈັກມື້ບໍ່ໄດ້ມາຫາເຮົານີ້ເພື່ອນ? ກໍໜຶ່ງປະມານອາທິດໜຶ່ງ ຕໍ່ອາທິດໜຶ່ງເລີຍ ຮອດບໍ່ອາທິດໜຶ່ງ ໄປຫາບ່າວຍອດມື້ວັນທີ ໄປກັບບ່າວໂບ້ ແມ່ນ ໜ້າຈະເປັນອາທິດ ອາທິດ ຄືວ່າຊ່ວງນີ້ແບບວ່າລົງຄລິບແດ່ບໍ່ລົງຄລິບແດ່ເນາະ ເກີດຫຍັງຂຶ້ນເນາະເພື່ອນ? ອາດຈະມີຄວາມຫຍຸ້ງໆ ວຸ່ນໆ ຢູ່ກັບບາງເລື່ອງເພິ່ນ ເລື່ອງຂອງຊີວິດ ເປັນຫຍັງຄືແຕ່ເກົ່າ ຄືຜ່ານມາຄືວ່າຊີວິດແບບວ່າມີຄວາມສຸກ ຢາກໄປໃສກໍໄປແບບສະດວກສະບາຍຫັ້ນນະ ຕົກມາປີນີ້ເປັນປີອີ່ຫຍັງຫັ້ນນະ? ມັນອາດຈະເປັນເຖິງຫ່ວງເວລາຂອງມັນບໍ່ເພື່ອນ ກໍຄືເມື່ອກ່ອນກໍໃຊ້ຊີວິດຄົນດຽວໂດຍມາຕະຫຼອດ ບໍ່ໄດ້ເຄີຍຄິດ ບໍ່ເຄີຍຝັນອີ່ຫຍັງເລີຍນະ ກ່ຽວກັບ ບໍ່ໄດ້ວາງແຜນອະນາຄົດຕົວເອງເລີຍ ຫຼືວ່າຊ່ວງນີ້ແບບຝົນຕົກມາແລ້ວສາຍແນນມັນປົ່ງເພິ່ນ ຫຼືຈັ່ງໃດ? ມັນປະມານນັ້ນ ມັນອາດຈະສາຍແນນປົ່ງ ແລ້ວກະເກີດໃນຊ່ວງເວລາໜຶ່ງອາທິດທີ່ຜ່ານມາ ໜຶ່ງຫຼືສອງອາທິດເພິ່ນ ມັນກໍເລີຍແບບອາດຈະມີເລື່ອງລາວບາງເລື່ອງທີ່ອາດຈະຍັງບໍ່ໄດ້ເຄີຍເວົ້າ ເຄີຍຫຍັງໃຫ້ໃຜຟັງເນາະຫັ້ນນະ. ກະມັນມີແບບວ່າອາດຈະວຸ່ນໆຢູ່ກັບຕົວເອງເນາະ ແລ້ວກະທາງຄອບຄົວ ທາງຄອບຄົວເພິ່ນ ແລ້ວກະຢ່າງທີ່ຈະບອກແຫຼະ ສາຍແນນມັນປົ່ງ ມັນກໍເລີຍອາດຈະມີເລື່ອງວຸ່ນວາຍຢູ່ໜ້ອຍໜຶ່ງ ຄືມື້ນີ້ເຮົາມານັ່ງຢູ່ສີ່ຄົນນະ ຄືເສື້ອແດງໆ ຄືນ້ອງມົນເນາະ ແຟນບ່າວຕົ້ນ ແຕ່ຢູ່ຂ້າງໂຕໃຜເພິ່ນ? ຂ້າງໆນີ້ກໍຄືນ້ອງອອມ ນ້ອງອອມ ກໍຊິເປັນແຟນບ່າວແຈັບຄືກັນແຫຼະ ເປັນແຟນບ່າວແຈັບຄືກັນ ແມ່ນ ຄືຕອນນີ້ແຕ່ງງານແລ້ວບໍ່ເພື່ອນ? ຄືຕອນນີ້ຍັງບໍ່ທັນແຕ່ງງານເພື່ອນ ແຕ່ວ່າກໍຕ້ອງຍອມຮັບວ່າເປັນມີໝັ້ນໝາຍ ໂອ້ ຄືວ່າພາສາໄທຄືວ່າຍົກຂັນໝາກໄປສູ່ຂໍ ແມ່ນເພື່ອນ ໂອ້ ມັນກໍເລີຍແບບວ່າການລົງຄລິບມັນຫຍັງກໍອາດຈະບໍ່ມີຄວາມສະໝ່ຳສະເໝີປານໃດຫັ້ນນະ ແມ່ນໆ ຄົນເຮົາແບບວ່າມັນ ການລົງຄລິບຄືວ່າມັນ ຄືມັນບໍ່ໄດ້ໜັກນະ ແຕ່ວ່າຖ້າວ່າເຮົາບໍ່ມີ ບໍ່ມີສະມາທິ ບໍ່ມີສະມາທິແລ້ວມັນຊິລົງຍາກ ລົງຍາກ ຄິດຫຍັງບໍ່ອອກ ໂອ້ຍ ລູກສາວ ລູກສາວເສຍ ທຸກຄົນ ຄືວ່າຍົກຂັນໝາກໄປຂໍແລ້ວບໍ່ເພື່ອນ? ໄປຂໍເລີຍເພື່ອນ ໄປຂໍ ຄ່າສິນສອດ ບໍ່ຫຼາຍ ຕ້ອງຖາມນ້ອງອອມເທົ່າໃດຄ່າສິນສອດ? ຕອນນັ້ນນ້ອງອອມເທົ່າໃດ? ປົກກະຕິ 50,000 ເຫຼືອ 40,000 ຄຳບາດໜຶ່ງ ໂອ້ ທັງໝົດນະ ເງິນ 40,000 ທັງໝົດນະແບບວ່າ 50,000 ບາດ ຄຳ 1 ບາດ ຄຳ 1 ບາດກໍ 50,000 ທຸກຄົນ ແລ້ວກໍເງິນກໍ 50,000 ຖືວ່າເບັດເສັດຄືວ່າແສນໜຶ່ງເນາະ ມີງົວມີຫຍັງບໍ່? ມີງົວພໍ ສອງໂຕ ງົວສອງໂຕ ຄືວ່າເອົາໃຫ້ອັນເຮືອນ ມື້ແຕ່ງນະສອງໂຕ ມື້ແຕ່ງກໍຄືໃຫ້ໂຕໜຶ່ງ ເພາະວ່າບ້ານເຮົາມັນຊິເປັນແບບນີ້ເພື່ອນ ປະເພນີບ້ານເຮົາຄືວ່າ ສົມມຸດວ່າຍາມແຕ່ງເນາະ ເຮົາ ການປົງໝາຍເຖິງວ່າສິນສອດນີ້ເຮົາຊິໃຫ້ເທົ່າໃດກໍຕົກລົງກັນ ສ່ວນງົວນີ້ມັນຕ້ອງຄ້າງໄວ້ໂຕໜຶ່ງ ຄ້າງໄວ້ໂຕໜຶ່ງ ແມ່ນ ເພື່ອໃນວັນຂ້າງໜ້າ ຖ້າເຮົາ ບໍ່ຮູ້ນະວ່າຄືພໍ່ເຮົາກັບແມ່ເຮົານີ້ຄືມີງົວຄ້າງໂຕໜຶ່ງ ເຂົາວ່າຮ້ອງງົວອີ່ຫຍັງເຮົາກໍລືມແຫຼະ ຄືໃນຄວາມເປັນຈິງແບບນີ້ເພື່ອນ ຕ້ອງມີແບບ ມີຜູກຫຍັງໄວ້ສັກຢ່າງລະຫວ່າງສອງຄົນ ເພື່ອການກະທຳຜິດຂອງເຮົາ ບໍ່ວ່າຈະເປັນເງິນ ຫຼືເປັນງົວ ຫຍັງກໍແລ້ວແຕ່ ຕ້ອງຄ້າງໄວ້ເພື່ອໃຫ້ຄວບຄຸມການປະພຶດຂອງຜູ້ຊາຍຄົນໜຶ່ງ ປະມານນີ້ ອັນນີ້ກໍເຮົາຮູ້ແລ້ວເນາະ ແບບວ່າຄ່າສິນສອດ ຄ່າໝັ້ນ ຄ່າງານແຕ່ງເນາະ ແຕ່ແບບວ່າ ອັນນີ້ຢາກຍ້ອນມາຖາມບ່າວແຈັບວ່າ ຄິດແຕ່ກ່ອນຄືບໍ່ຢາກມີຄອບຄົວເລີຍເພື່ອນ? ຄືດ້ວຍຄວາມທີ່ເອົາຕົງໆນະເພື່ອນ ຢ່າງທີ່ໂຕເຫັນເນາະ ຖ້າວ່າຊີວິດມີບໍ່ຄົນເດີນເຂົ້າມາໃນຊີວິດ ມັນກໍມີເລື້ອຍໆ ແມ່ນບໍ່? ແຕ່ວ່າຢ່າງທີ່ເຮົາບອກໂຕແຫຼະ ເຮົາບໍ່ເຄີຍຄິດຈະພ້ອມເລື່ອງການໃຊ້ຊີວິດຄູ່ເລີຍ ເຮົາຢາກໃຊ້ຊີວິດແບບນັ້ນນະ ແຕ່ວັນໜຶ່ງພໍເຈີຄົນຄົນໜຶ່ງແລ້ວ ມັນກໍມີຫຼາຍຢ່າງເຮັດໃຫ້ເຮົາຮູ້ສຶກວ່າ ເຮີ້ຍ ຢາກຢູ່ກັບຄົນນີ້ຂະໜາດເລີຍ ອະໄລແບບນີ້ນະເພື່ອນ ມັນກໍເກີດຄວາມພະຍາຍາມນຳ ແລ້ວກໍອາດຈະທັງຜູ້ຫຼັກຜູ້ໃຫຍ່ພ້ອມຫັ້ນນະ ທີ່ເຮົາຖາມ ແລ້ວກໍປຶກສາໄປ ແລ້ວກໍໂອເຄປະມານນີ້ນະເພື່ອນ ມັນກໍເລີຍວ່າຖາມນ້ອງພ້ອມວ່າ ນ້ອງໂອເຄບໍ່? ນ້ອງບອກໂອເຄ ກໍຕົກລົງກັນ ແລ້ວກໍໄປຂໍ ມັນກໍເລີຍວຸ່ນວາຍຢູ່ສອງອາທິດນະ 2 ອາທິດນະເພື່ອນ ກ່ອນທີ່ຈະ ຕອນນີ້ຖາມວ່າຄີຄາຍບໍ່ ກໍລະດັບໜຶ່ງ ລະດັບໜຶ່ງ. ໂອ້ ແປວ່າແຕ່ງນຳມື້ໃດເພື່ອນ ກຳນົດການ? ກຳນົດການຄຸຍກັນທັງພໍ່ເຖົ້າແມ່ເຖົ້າ ທັງຄອບຄົວເຮົາວ່າ ເດືອນ 4 ປີໜ້າ ເດືອນ 4 ເປັນເດືອນ 4 ລາວເດ້ ບໍ່ແມ່ນເດືອນ 4 ສາກົນເດ້. ອໍ ຄືເດືອນ 4 ຄືເດືອນ 4 ຄືເດືອນ 4 ແບບເດືອນ 4 ລາວເນາະ ທຸກຄົນ ເດືອນ 4 ລາວ ຫຼືວ່າເດືອນ 4 ໄທກໍວ່າແມ່ນນະ ເດືອນ 4 ລາວ ເດືອນ 4 ໄທນີ້ອັນດຽວກັນ ອັນດຽວກັນ ແຕ່ວ່າເດືອນ 4 ສາກົນມັນຕ່າງຫາກເນາະ. ແມ່ນ ຄືວ່າເປັນຈັ່ງໃດກໍຕ້ອງໄດ້ແຕ່ງບໍ່ເດືອນ 4 ນີ້? ເປັນຈັ່ງໃດກໍຕ້ອງໄດ້ແຕ່ງ ເພາະວ່າກຳນົດ ເພາະວ່າພໍ່ເຖົ້າແມ່ເຖົ້າກໍຕົກລົງໃຫ້ຕົງນັ້ນ ເພິ່ນກຳນົດເວລາໃຫ້ປະມານນັ້ນ. ບໍ່ແຕ່ງບໍ່ໄດ້ເດ້ເພື່ອນ ຄືເຮົາເວົ້າກັບເມຍເຮົາແລ້ວວ່າ ງານແຕ່ງພໍ່ສ່ຽວແຈັບນີ້ ເມຍເຮົາ ເຮົາບໍ່ຢາກໃຫ້ໄປ ເຮົາໄປຜູ້ດຽວ. ແລ້ວເມຍເຮົາກັບ ເມຍເຮົາເວົ້າມື້ເຊົ້ານີ້ນະວ່າ ງານແຕ່ງພໍ່ສ່ຽວແຈັບນະ ເພິ່ນຊິບໍ່ໄປ ເພາະວ່າເພິ່ນບໍ່ຢາກໃຫ້ລູກເພິ່ນເຮັດພາສະປອດ. ອໍ ເພາະວ່າເອົາລູກໄປແລ້ວເຂົ້າມາຕ້ອງເຮັດພາສະປອດມາເດ້. ອໍ ຕ້ອງເຮັດພາສະປອດມາ. ແມ່ນ ເສຍເວລາ. ໂອ້ ແມ່ນເດ້ເພື່ອນເນາະ. ຄືວ່າ 3 ຂວບນີ້ເອົາໄປທີດຽວ. ເປັນຈັ່ງໃດ ພ້ອມທຸກຢ່າງບໍ່ເພື່ອນ? ພ້ອມທຸກຢ່າງ ພ້ອມທີ່ຈະດູແລ ພ້ອມທີ່ຈະລຳບາກ. ແນ່ນອນແຫຼະ ກໍຄືເອົາຕົງນະເພື່ອນ ຕອນແລກມັນກໍບໍ່ພ້ອມໃນຄວາມຄິດນະ. ມັນກໍມີຄວາມວຸ່ນວາຍ ມີຄວາມສັບສົນວ່າຊີວິດ ເຮີ້ຍ ໃຊ້ຊີວິດຄົນດຽວມາຕະຫຼອດ 40 ປີ ແຕ່ວັນໜຶ່ງຕ້ອງມາໃຊ້ຊີວິດຄູ່ ເຮີ້ຍ ເຮົາຈະດູແລເຂົາໄດ້ບໍ່ ປົກປ້ອງໄດ້ບໍ່ ແຕ່ທາງຄອບຄົວເຮົາຫັ້ນ ແບບວ່າ ມີເຖາະ ປະມານວ່າ ມີເຖາະ ຖ້າວ່າມັນມາເຖິງຈຸດນີ້ແລ້ວ ກໍຕ້ອງມີເຖາະ ຖ້າຮັກກໍຄືຕ້ອງ ຄົນເຮົາທຸກຄົນບໍ່ມີໃຜເປັນທຸກຢ່າງດອກ ຕ້ອງມີການຮຽນຮູ້ແຫຼະ ປະມານນີ້ເນາະ. ແບບກະ ແນວໃດກໍໄດ້ ຄືທາງພໍ່ແມ່ກໍໂອເຄນະ ເຂົາບອກວ່າເຖິງເວລາມັນກໍຕ້ອງຊັບພອດກັນແຫຼະລູກນະ ຄືພໍ່ໃຫ້ເວົ້າຕະຫຼອດຢູ່ແລ້ວວ່າ ກັບໄປບ້ານເທື່ອໃດຈະບອກຕະຫຼອດວ່າ ມາຄັ້ງນີ້ຈະຕ້ອງມີລູກສະໃພ້ມາຝາກນະ ພໍ່ຈະແຊວແບບນີ້ຕະຫຼອດຈິງໆເພື່ອນ ທຸກຄັ້ງ. ແຕ່ນີ້ແຫຼະຄືວ່າອະນາຄົດພໍ່ກໍແບບມອງບໍ່ເຫັນເຮົາເນາະ ທີ່ຈິງກໍເມື່ອປີທີ່ແລ້ວກໍພໍ່ບອກວ່າເອົາລູກໃພ້ມາຝາກພໍ່ແດ່ ແຕ່ທີ່ຈິງນະພໍ່ບໍ່ຮູ້ຈັກຊ້ຳວ່າລູກສະໃພ້ນັ້ນຢູ່ໃກ້ໆບ້ານພໍ່ຫັ້ນ ບໍ່ຮູ້ຈັກ ບໍ່ຮູ້ຈັກຊ້ຳເນາະ ບໍ່ຮູ້ຈັກ ຄືວ່າອະນາຄົດບໍ່ມີໃຜສ່ອງເຫັນ ບໍ່ມີໃຜສ່ອງເຫັນ ຄືວ່າໂຕນີ້ຄືວ່າອາຍຸຫຼາຍແລ້ວເນາະ ຄືເຮົານີ້ກໍແບບວ່າ ຄືວ່າເປັນນ້ຳກໍຄືວ່າຢາກນິ່ງແລ້ວ ນິ່ງແລ້ວ. ນ້ອງອອມເດ້ບາດນີ້ ເປັນຈັ່ງໃດນ້ອງອອມ ແບບວ່າພ້ອມແລ້ວບໍ່ ນ້ອງພ້ອມທີ່ແບບວ່າຢາກສ້າງຄອບຄົວ ຢາກສ້າງຊີວິດຕົວເອງໃຫ້ເປັນຜູ້ໃຫຍ່? ຄິດແນວນັ້ນແຫຼະ. ພ້ອມຢູ່ແມ່ນບໍ່ ແບບວ່າ ແມ່ນ ເຮົາຢາກມີເງິນ ຢາກມີແບບຄອບຄົວທີ່ດີ ຢາກມີຊີວິດທີ່ດີຂຶ້ນ ຄືວ່າການທີ່ເຮົາຫຼິ້ນເຮົາຫຍັງນີ້ ອັນນີ້ຄືບໍ່ແມ່ນອ້າຍບອກອ້າຍສອນນະ ຄືວ່າ ຄືການເຮົາຫຼິ້ນນີ້ ມັນບໍ່ສາຍຄຳວ່າທ່ຽວນີ້ນະ ມັນບໍ່ສາຍ ຖ້າເຮົາມີເງິນ. ແມ່ນ. ເອົາມີເງິນເອົາ ຊວນອ້າຍແຈັບໄປທ່ຽວຫັ້ນທ່ຽວນີ້ ຖ້າເຮົາມີເງິນໄປໄດ້ ໄປໄດ້. ຖ້າວ່າເຮົາຍັງໂສດຢູ່ ຄັນເຮົາບໍ່ມີເງິນໄປບໍ່ໄດ້ ໄປບໍ່ໄດ້ຄືກັນ ແລ້ວຊິເກີດບັນຫາອີກຕ່າງຫາກ. ແມ່ນ ແມ່ນ ຄືວ່າ ເອົາ ມີຜົວ ຖ້າວ່າຫ່ວງຄວາມສວຍ ບໍ່ມີຜົວນີ້ ຖ້າວ່າລາວມີຕັງ ລາວສວຍຕະຫຼອດ. ແມ່ນ. ຖ້າເຮົາມີເງິນ ສວຍແລ້ວສົດໃສອີກນະ. ແມ່ນ ຄືວ່າ ນີ້ກໍຄືວ່າແລ້ວແຕ່ນ້ອງອອມແລ້ວວ່າ ເຮົາຢາກງາມແບບໃດ ຢາກງາມແບບອາຍຸຍັງນ້ອຍ ແລະງາມບໍ ຫຼືວ່າເຮົາຢາກງາມຕະຫຼອດໄປ? ຄັນເຮົາຢາກງາມຕະຫຼອດໄປ ກໍຄືວ່າເຮົາມີເງິນ ລາສີມັນຊິຈັບ ມັນຕ້ອງຕັ້ງໜ້າຕັ້ງຕາ. ແມ່ນ ແມ່ນບໍ່? ເຮົາຕ້ອງສູ້ ນີ້ຄືຕົວຢ່າງ ຄືນ້ອງມົນ ແລະນ້ອງມົນກໍຄືອາຍຸກໍບໍ່ຫ່າງກັນປານໃດເນາະ. ບໍ່ຫ່າງກັນປານໃດ 2-3 ປີ ປະມານ 2 ປີກວ່າໆ. ແມ່ນ 2 ປີກວ່າ ນີ້ກໍຄືວ່າ ລູກກໍໄຫ້ທຸກຄົນເອີຍ. ບໍ່ເປັນຫຍັງ ຄືວ່າ ຝຶກຝົນໄວ້ ຕໍ່ໄປນີ້ກໍສູ້ແລ້ວເພື່ອນເອີຍ ສູ້. ແມ່ນເພື່ອນ ຕັ້ງໃຈ. ມັນກໍຄືວ່າ ດ້ວຍຄວາມທີ່ແບບ ເຂົາເອີ້ນຫຍັງເພື່ອນ ຖ້າວ່າເຮົາເອີ້ນວ່າຕັດໄມ້ໃສ່ມືລິງ ມັນຫຍັງກໍຕ້ອງສູ້ ມັນກໍຕ້ອງເຮັດແຫຼະ ຫຼາຍສິ່ງກໍຕ້ອງຟັນຝ່າ ໃນວັນເວລາທີ່ເຮົາຢູ່ຄົນດຽວ ຍອມຮັບວ່າ ແມ່ນ ມັນບໍ່ເຄີຍມີຄວາມຄຽດຢ່າງທີ່ໂຕເຫັນ ບໍ່ເຄີຍມີຄວາມຄຽດແມ້ແຕ່ນ້ອຍ ໂຕຊວນເຮົາໄປໃສ ເຮົາພ້ອມ ບ່າວໂບ້ຊວນໄປໃສພ້ອມ ໝູ່ທັກມາເຖາະ ທັກໄປໃສເຮົາພ້ອມເດີນທາງ ດ້ວຍຄວາມທີ່ຊີວິດຄົນດຽວ ເຮົາບອກພໍ່ເຮົາສະເໝີວ່າ ເຮົາບອກນະ ພໍ່ ເຮົາບໍ່ມີເມຍລະ ເຮົາຂໍໃຊ້ຊີວິດນະ ຢ່າຄາດຫວັງຫຍັງຊີວິດເຮົາ ແຕ່ໃນຂະນະທີ່ພໍ່ຕ້ອງບອກ ໄປຄັ້ງນີ້ເອົາລູກໄປຝາກນະ ຄືພໍ່ຈະບອກຕະຫຼອດເນາະ ພໍ່ຈະບອກຄຳນີ້ຕະຫຼອດເນາະ ຈົນແມ້ກະທັ່ງ FC ໃນໂຊຊຽວຖາມເຮົາວ່າ ເຮົານີ້ມັກຜູ້ຍິງຫຼືຜູ້ຊາຍ ເຮົາເປັນເກບໍ່ຫັ້ນນະ ເອົາລູກອອກຂ້າງນອກ ເຮົາເປັນເກບໍ່ ຊີ້ໄດ໋ເພື່ອນ ຄືວ່າມື້ນີ້ກໍໜ້າຊິເປັນຄຳຕອບນັ້ນເລີຍ ຖ້າຖາມວ່າເປັນເກບໍ່ຫຍັງ. ອາຍຸຫ່າງກັນຈັກປີເພື່ອນ? ໂອ້ 28. ອາຍຸຫ່າງກັນ 28 ປີພີ່ນ້ອງເນາະ ບ່າວຕົ້ນວ່າບ່າວຕົ້ນຫ່າງກັບນ້ອງມົນ 22 ປີ 27 ເພື່ອນ 27 27 27 ປີ. ອັນນີ້ຫ່າງກັນ 27 ປີທຸກຄົນ 27 ປີ ເນາະ ຫ່າງກັນ 27 ປີ ແຕ່ວ່າມັນບໍ່ໃຊ່ບັນຫາດອກເພື່ອນ ເພາະວ່າຢູ່ໃນເກນການແຕ່ງງານນີ້ ເຂົາບໍ່ໄດ້ກຳນົດວ່າອາຍຸຕ້ອງເທົ່າກັນເນາະ ແມ່ນບໍ່ລະເພື່ອນ? ແມ່ນ. ມັນຢູ່ທີ່ຄວາມເພິ່ງພໍໃຈທັງສອງຝ່າຍທຸກຄົນເນາະ. ມັນຢູ່ທີ່ຄວາມເພິ່ງພໍໃຈທັງສອງຝ່າຍເນາະ. ບ່າວຕົ້ນກໍຢາກຝາກໄວ້ນະທຸກຄົນ ຢາກຝາກໄວ້ເຖິງໄວລຸ້ນເນາະ. ເປັນຫຍັງຄືໄດ້ເມຍເດັກ ກໍຄືເບິ່ງບ່າວແຈັບທຸກຄົນ ທຳມາຫາກິນ ແບບວ່າບໍ່ທ່ຽວບໍ່ຫຼິ້ນ ນີ້ແຫຼະ ເພິ່ນຈຶ່ງແບບວ່າໄດ້ເມຍອາຍຸນ້ອຍ ຫ່າງກັນ 27 ປີເນາະເພື່ອນເນາະ. ແມ່ນ ກໍຄືເປັນ ເອົາຈິງກັນມຸມໜຶ່ງກໍມັນເປັນຄວາມຮັກຕ່າງໄວທີ່ເຮົາເອງກໍບໍ່ໄດ້ຄາດຄິດດອກນະເພື່ອນ ເອົາຕົງໆ ຄືຢ່າງທີ່ໂຕເຫັນນັ້ນແຫຼະ ໃນຊີວິດກໍຖາມວ່າ ມັນກໍມີຄົນເດັກນ້ອຍອອກມາ ມັນກໍມີເນາະນະ ກໍມີທັງເຂົາຈາກເຮົາ ເຮົາຈາກເຂົາ ແມ່ນບໍ່? ແຕ່ເຮົາກໍຍອມຮັບວ່າມັນຍັງບໍ່ເຄີຍເອີ່ຍເຖິງການແຕ່ງງານແມ້ແຕ່ຄັ້ງດຽວ ບໍ່ເຄີຍເອີ່ຍເຖິງການໃຊ້ຊີວິດຄູ່ແມ້ແຕ່ຄັ້ງດຽວ ຫຼືວ່າອາດຈະເຖິງເວລາໜຶ່ງແລ້ວ ພໍເຈີຄົນຄົນໜຶ່ງແລ້ວລອງຖາມເຂົາແລ້ວ ທາງຄອບຄົວເຂົາກໍໂອເຄ ຄອບຄົວເຮົາໂອເຄ ມັນຕ້ອງ ເຮົາບໍ່ຮູ້ນະອະນາຄົດເປັນຈັ່ງໃດ. ນ້ອງອອມມີເອື້ອຍມີອ້າຍບໍ່? ມີນ້ອງຜູ້ໜຶ່ງ. ມີນ້ອງອີກຜູ້ໜຶ່ງ. ນ້ອງຜູ້ຊາຍ. ສະແດງວ່າພໍ່ແມ່ມີລູກ ມີສອງຄົນແຄ່ນີ້ບໍ່? ສອງຄົນ. ໂອ້ ແລ້ວແຕ່ງງານແລ້ວໄປຢູ່ໃສເພື່ອນ? ບ້ານນ້ອງອອມ. ໄປຢູ່ບ້ານນ້ອງອອມ. ໄປຢູ່ນຳພໍ່ເຖົ້າ. ເຮົາຫັ້ນຢາກຈະ ຕອນແລກຖາມນ້ອງອອມວ່າ ນ້ອງອອມ ຖ້າອ້າຍໃຫ້ມາຢູ່ບ້ານອ້າຍມາບໍ່? ມາ ຄຸຍຕົກລົງຢ່າງດີນະ. ແຕ່ພໍວັນທີ່ເຮົາໄປຂໍນະ ບໍ່ມາ. ແນວໃດກໍບໍ່ມາ ເຮົາກໍບໍ່ຮູ້ເຮັດຫຍັງ ຄືໄປຂໍແລ້ວເມື່ອບໍ່ມາຢູ່ເຮືອນເຮົາ ມັນກໍຕ້ອງຢູ່ເຮືອນເຮົາ ມັນກໍມີສອງຢ່າງ. ມັນບໍ່ແນ່ນອນຄືກັນເພື່ອນ ເລື່ອງຂອງມັນ ມັນບໍ່ແນ່ນອນຄືກັນ. ມັນບໍ່ແນ່ນອນຄືກັນ. ສົມມຸດວ່ານ້ອງຊາຍຂອງນ້ອງອອມແບບມີຄອບມີຄົວຫັ້ນເດ້ ໃຫຍ່ຂຶ້ນມາ ໃຫຍ່ຂຶ້ນມາເພິ່ນກໍສາມາດລ້ຽງພໍ່ລ້ຽງແມ່ໄດ້ແລ້ວ ເຮົາກໍໄປຢູ່ໝ່ອງອື່ນໄດ້ຫັ້ນນະ. ຄືພໍ່ເຮົາຫັ້ນ ພໍ່ເຮົາຕັ້ງເປົ້າໝາຍຂອງເຮົາທີ່ສຸດເລີຍ ເລື່ອງຂອງການມາຢູ່ໃນເຮືອນ ດ້ວຍຄວາມທີ່ເຮົາເປັນອ້າຍຄົນໂຕ. ໄກກັນບໍ່ເພື່ອນບ້ານ? 4 ກິໂລກວ່າໆ. ໂອ້ຍ 4 ກິໂລ ໄປມາຫາສູ່ຄືຢູ່ບ້ານດຽວກັນແຫຼະທຸກຄົນເນາະ. 4 ກິໂລກວ່າ. ສົມມຸດວ່າໄປຫາປູຫາປາມາໄດ້ກໍສາມາດໄປສົ່ງໃຫ້ພໍ່ເຖົ້າກິນໄດ້. ຄືເອົາງ່າຍໆ ບ້ານນ້ອງອອມນີ້ກໍ ຍາຍເຮົາ ຍາຍເປັນນ້ອງສາວຂອງຍາຍແທ້ໆເຮົາ ເພິ່ນໄປມີຄອບຄົວຢູ່ຫັ້ນ ກໍບ້ານຕິດໆກັນກັບເຂົາເລີຍ ຈົນແບບວ່າບໍ່ຮູ້ວ່າວັນໜຶ່ງເປັນຫຼານສະໃພ້ເຂົານະ. ນີ້ເນາະທຸກຄົນ ນີ້ກໍຄືຄວາມຮັກຂອງບ່າວຕົ້ນ ບໍ່ເຄີຍຄິດເຄີຍຝັນນະວ່າເພື່ອນຈະມີຄອບຄົວໃນປີ 2025 ນະເພື່ອນເນາະ. 2025. ໃນປີ 2025 ທຸກຄົນ ແບບວ່າຢູ່ຄົນດຽວມາຕະຫຼອດ ແຕ່ປີນີ້ເພິ່ນບໍ່ຮູ້ຫຍັງແຫຼະ ສົມມຸດວ່າຜູ້ຍິງກະເຄີຍລົມຫຼາຍຄົນ ເຄີຍຮູ້ຈັກຫຼາຍຄົນເນາະ ແຕ່ວ່ານ້ອງອອມກໍມີສະເໜ່ພໍນະທຸກຄົນ ທີ່ແບບວ່າດຶງດູດເພື່ອນແຈັບຂອງບ່າວຕົ້ນທຸກຄົນ. ປົກກະຕິເພິ່ນຊິຢາກສູ່ຢູ່ໂສດມາຕະຫຼອດ ແບບບໍ່ຄິດເລີຍເລື່ອງແຕ່ງງານເນາະເພື່ອນເນາະ. ບໍ່ຄິດ ກໍຢ່າງທີ່ເມື່ອກ່ອນກໍຕົວກັນເຄີຍແມ່ນບໍ່ ເຄີຍແບບວ່າ ບ້ານເຮົາເອີ້ນວ່າ ແນະນຳຜູ້ຍິງໃຫ້ຮູ້ຈັກ ເພື່ອນກໍແນະນຳມາສອງສາມຄົນ ຕົວເອງກໍຮູ້ຈັກມາເຊັ່ນກັນ ແຕ່ວ່າຄົບແລ້ວກໍຈາກ ຄົບແລ້ວກໍຈາກຊະສ່ວນມາກເນາະ. ແຕ່ກໍມາເຖິງຕົງນີ້ບໍ່ຮູ້ຄືກັນນະເພື່ອນ ມັນຊິສາຍແໜ້ນບໍ່ ຫຼືຫຍັງເຮົາບໍ່ຮູ້ ແຕ່ວ່າທີ່ຮູ້ມັນກໍມີຄວາມຕັ້ງໃຈຢູ່ນະ ບໍ່ໄດ້ເຖິງວ່າເປັນເລື່ອງບັງເອີນ ເປັນຄວາມຕັ້ງໃຈຂອງເຮົາຢູ່ ອາດຈະເປັນແບບນີ້ແຫຼະ ກໍເລີຍວ່າ ຖ້າມັນມາເຖິງຈຸດນີ້ ມັນຫຍັງກໍແລ້ວແຕ່ ມັນກໍຕ້ອງເດີນໄປຕາມນັ້ນແຫຼະນະ. ແຕ່ກໍສັນຍາກັບຕົວເອງກັນນະວ່າຈະທຳໃຫ້ດີທີ່ສຸດ ຖ້າເກີດວ່າໃນເມື່ອເຮົາເອົາເຂົ້າມາໃນຊີວິດແລ້ວ ເຮົາກໍຕ້ອງເຮັດໃຫ້ດີທີ່ສຸດນະ ເພາະວ່າເຮົາ ພໍ່ເຖົ້າ ພໍ່ເຂົາເໝືອນກັບຝາກຝັງເລີຍນະ ກໍຝາກແນ່ນອນຢູ່ແລ້ວ. ເຂົາຖາມເຮົາເລີຍວ່າ ຢາກຖາມເນາະວ່າ ລູກນີ້ຮັກລູກສາວພໍ່ບໍ່? ຂໍສ່ຳນີ້ ຍັງບໍ່ເວົ້າເລື່ອງເງິນ ຖາມວ່າຮັກ ໂອເຄ ຂໍຍົກໃຫ້ ລາວເວົ້າຊີ້ນະ ແຕ່ພໍ່ຂໍຝາກຝັງ ເພາະລູກສາວກໍພໍ່ມີຄົນດຽວ ລາວວ່າຊີ້ນະ ລາວກໍຍົກໃຫ້ ລາວວ່າຊີ້ ມັນກໍເປັນຫຍັງທີ່ຕ້ອງ ເຮີ້ຍ ມັນເປັນຄຳສັ້ນໆນະ ແຕ່ວ່າມັນເໝືອນກັບມອບບາງສິ່ງບາງຢ່າງໃຫ້ເຮົາຕ້ອງຮັບຜິດຊອບອະ. ແນ່ນອນແລ້ວເນາະ ແບບເຂົາແຕ່ງງານກັບເຮົາແລ້ວ ເຮົາກໍຄືເຂົາຝາກຊີວິດກັບເຮົາແລ້ວເພື່ອນ ຄືເຂົາຝາກຊີວິດຢູ່ກັບເຮົາແລ້ວ ເຮົາກໍຕ້ອງແບບວ່າທຳດີທີ່ສຸດ ເວົ້າງ່າຍໆ ກະແບບວ່າໃຫ້ດີກວ່າເກົ່າ. ຕອນນີ້ເຮົາກໍດີຢູ່ແລ້ວ ແຕ່ວ່າໃຫ້ດີກວ່າເກົ່າ. ຮ້ອງໄຫ້ທຳໄມລູກ? ໃຫ້ດີກວ່າເກົ່າ ອາກາດຮ້ອນ. ໃຫ້ດີກວ່າເກົ່າເພື່ອນ ແບບວ່າອະນາຄົດຂ້າງໜ້າເດ້ເພື່ອນ ແບບວາງແຜນຢູ່ບໍ່? ມີລູກມີຫຍັງ ຢາກມີບໍ່? ມັນແນ່ນອນແຫຼະ ເປັນວາງແຜນແນ່ນອນເພື່ອນ ແຕ່ເຮົາກໍຕ້ອງເອົາຄວາມພ້ອມຂອງນ້ອງອອມວ່າ ເຂົາພ້ອມເຖິງຈຸດໃດນະ ຖ້າມັນບໍ່ພາດກ່ອນ ກໍຄືວ່າ ຕົງໆເລີຍ ເນາະ ກໍຄືວ່າ ຄິດວ່າຕ້ອງໃຫ້ໄດ້ແຫຼະລູກຄົນໜຶ່ງ ເພາະວ່າເຮົາກໍອາຍຸຫຼາຍແລ້ວ ແມ່ນ ມື້ໜຶ່ງເດ້ ສົມມຸດວ່າມື້ໜຶ່ງເນາະ ເຮົາບໍ່ຢູ່ນຳເຂົາຫັ້ນນະ ເຮົາຕ້ອງເອົາລູກເປັນເພື່ອນເຂົາ ເອົາລູກໄປດູແລເຂົາ. ຖ້າເຮົາຕາຍກ່ອນຈັ່ງຊີ້ເພື່ອນ ແມ່ນ ເຮົາຕ້ອງແບບຢູ່ໃນຈຸດນີ້ພ້ອມ. ແມ່ນໆ ກໍຄືອັນດັບແລກທີ່ເຮົາຄິດນະເພື່ອນ ກໍຄືວ່າຢາກພະຍາຍາມແບບວ່າທຳໃຫ້ມັນດີທີ່ສຸດ ເພື່ອໃຫ້ເຂົາມີອະນາຄົດ. ຖ້າເກີດ ເຮີ້ຍ ວັນໃດວັນໜຶ່ງເຮົາໄປແລ້ວ ເຂົາຍັງຕ້ອງມີສິ່ງທີ່ຕ້ອງຢູ່ ເພາະວ່າເຮົາເປັນຜູ້ຊາຍຢູ່ໃສກໍໄດ້ນະ. ແມ່ນໆ ຢູ່ໃສກໍໄດ້. ຄືວ່າ ຄືເຮົາທຸກມື້ນີ້ກໍເຮົາຫາເພື່ອໃຜ ກໍຫາເພື່ອເມຍເພື່ອລູກຫັ້ນແຫຼະ ແຕ່ວ່າ ແມ່ນ ຫຼັງຈາກເຮົາໄປແລ້ວເນາະ ຕ່ບໍ່ຮູ້ວ່າໃຜຊິຕາຍກ່ອນໃຜນະ. ບໍ່ຮູ້ ໃນຄວາມຈິງບໍ່ຮູ້ດອກນະ ແຕ່ບໍ່ຮູ້ວ່າໃຜຊິຕາຍກ່ອນໃຜ. ເອີ ເວົ້າແຕ່ເນື້ອຜ້າ ເຮົາຄິດວ່າເຮົາອາຍຸຫຼາຍກວ່າ ເຮົາກໍຕ້ອງຕາຍກ່ອນແຫຼະ. ຄືວ່າມື້ໜຶ່ງເຮົາຈາກໄປນີ້ ຫຼືວ່າເມຍເຮົາ ຫຼືວ່າແຟນເຮົານີ້ ຍັງມີບ້ານຢູ່ ມີເງິນໃຊ້ ມີອະນາຄົດທີ່ດີຢູ່ ແມ່ນ ເຮົາກໍຊິບໍ່ປ່ອຍຄວາມລຳບາກໄວ້ ຖິ້ມໄວ້ໃຫ້ເຂົາ ເວົ້າງ່າຍໆຊະ. ແມ່ນໆໆ ກໍຄືມື້ນີ້ກໍຄືອາດຈະເປັນຊ່ອງໂຕຊ່ອງແລກ ແລ້ວກໍອາດຈະໃຫ້ມັນຢູ່ໃນຊ່ອງໂຕນີ້ແຫຼະ ໃຫ້ທຸກຄົນຢາກຮູ້ຫຍັງກໍຖາມຕົງນັ້ນ ແລ້ວກໍຫຼາຍໆຄຳຕອບພ້ອມທີ່ມັນຈະເກີດຂຶ້ນລະຫວ່າງເຮົາເນາະ ເພາະວ່າຕັ້ງແຕ່ເລີ່ມທຳຢູທູບ ທຸກຄົນກໍມີຄຳຖາມມາສະເໝີວ່າ ເຮີ້ຍ ບ່າວແຈັບຄືບໍ່ເອົາເມຍ ພໍເຫັນຄົນນັ້ນກໍເຊຍ ພໍເຫັນເຮົາສຳພາດຄົນນີ້ກໍ ເອີຍ ບ່າວແຈັບຈີບຄົນນີ້ບໍ່ ບ່າວແຈັບຈີບຄົນນັ້ນຄົນນີ້ບໍ່ ກໍເພາະວ່າມີຢູ່ນະ ບາງຄົນຍັງຕັ້ງຄຳຖາມຢູ່ນະ ກັບນ້ອງຫຼາຍຄົນທີ່ເຮົາເຂົ້າໄປສຳພາດ ເຮົາໄປສະໜິດສະໜົມນຳປະມານນີ້ນະ ແຕ່ວັນນີ້ກໍໄດ້ເຫັນຊັດເຈນແລ້ວ ຄົນທີ່ເຮົາຈີບ ຄົນທີ່ເຮົາຄົບກໍຄືຄົນນີ້ເນາະນະ ບໍ່ຄົບແລ້ວ ຄືນະປັດຈຸບັນຄືໃຊ້ຊີວິດ ຄົນທີ່ເປັນແບບວ່າ ແມ່ນຫຍັງອະ ເຂົາຊິເວົ້າຫຍັງນະ ເປັນທອງແຜ່ນດຽວ ຕອນນີ້ເປັນທອງແຜ່ນດຽວກໍຄືຄົນນີ້ເນາະ ນ້ອງອອມເນາະ ທຸກຄົນເນາະ ນ້ອງອອມ ກໍຊື່ກໍຄືອອມຢູ່ເດ້ເພື່ອນ ກໍຂໍໃຫ້ອອມເງິນອອມທອງຫຼາຍໆເນາະ ອອມເນາະ ອອມອະ ອອມອະ ຊື່ອອມເນາະ ອອມ ເກັບກຳມັນຊິອອມໄວ້ ຄືວ່າທຸກຄົນກໍຈຳຊື່ນ້ອງອອມໄວ້ເນາະ ທຸກຄົນກໍຝາກເນື້ອຝາກຕົວນ້ອງອອມເນາະ ກໍຄືແຟນຂອງເພື່ອນບ່າວຕົ້ນເອງ ບ່າວຕົ້ນຄືຮ້ອງແມ່ສ່ຽວນະທຸກຄົນ ແມ່ສ່ຽວ ເຖິງວ່າເຂົາອາຍຸນ້ອຍ ແຕ່ວ່າໃນນາມແມ່ສ່ຽວຄືກັນ. ແມ່ນຄັບ ແຕ່ວ່າເດືອນ 4 ນີ້ເຮົາກໍຕ້ອງລາງານໃຫ້ໄດ້ແຫຼະເພື່ອນເຮົາ ມັນຕ້ອງລາເດ້ເພື່ອນ ເດືອນ 4 ນີ້ກໍ ຖ້າມັນບໍ່ມີຫຍັງຜິດພາດອີ່ຫຼີກໍຄືແນ່ນອນ ທຸກຢ່າງກໍຄືກຳນົດ ພໍ່ເຖົ້າແມ່ເຖົ້າ ແລ້ວກໍທາງຄອບຄົວກຳນົດໄວ້ຕົງນັ້ນ. ຄືວ່າເຮົາລາງານແບບອາທິດໜຶ່ງອະ ເຮົາຊິໄປອາທິດໜຶ່ງອະບ້ານໂຕອະ. ໄດ້ເລີຍເພື່ອນ ຕາມສະບາຍເລີຍ. ສົມມຸດວ່າງານແຕ່ງສອງມື້ແລ້ວເນາະ ງານແຕ່ງບ້ານເຮົາເນາະ ປະມານນັ້ນແຫຼະເພື່ອນ ແຕ່ເຮົາຊິຢູ່ອາທິດໜຶ່ງ ເຮົາຍັງມານະ. ກ່ອນໜ້າມັນຕ້ອງຕຽມງານກໍເປັນອາທິດຄືກັນນະເພື່ອນ ການຕຽມງານກໍເປັນອາທິດຄືກັນ. ເຮົາຊິໄປຕັ້ງແຕ່ເລີ່ມຫາຟືນ ວ່າງ່າຍຊະ ຫາຟືນກັບເກັບຜັກນີ້ແຫຼະ ເຮົາເກັບຜັກນີ້ແຫຼະ ມີເບິດເລີຍເພື່ອນ ຊ່ວງນັ້ນ ຄືວ່າງານແຕ່ງຢູ່ບ້ານນອກເຮົາ ຄືວ່າຜັກຫຍັງທີ່ໄປຫາເກັບໄດ້ ຄືເຮົາເກັບຜັກຕິວ ຜັກກະໂດນເນາະ. ແມ່ນ ງານແຕ່ງບ້ານເຮົາແບບນີ້ໄດ້. ແມ່ນ ຄືຊ່ວງນັ້ນເກັບໄດ້ແລ້ວເພື່ອນ ເກັບໄດ້ເລີຍ ເດືອນ 4 ເກັບໄດ້ຫຼາຍແລ້ວ. ເກັບໄດ້ຫຼາຍ ກໍຖືວ່າເປັນຊ່ວງອາທິດໜຶ່ງໜ້າຈະວຸ້ນໆຢູ່ສຳລັບການຈັດງານ ເພາະວ່າເຮົາບໍ່ໄດ້ຄືຄົນໄທ ອາດບໍ່ມີຖານະໄປນັ້ນ ໄປຈັດຕາມໂຮງແຮມສະຖານທີ່ແບບ ແມ່ນໆໆ ກໍມີເງິນເຮົາຈັດຕາມບ້ານເລີຍຈັ່ງຊີ້ນະ. ນີ້ກໍຄືແບບວ່າເລື່ອງລາວຂອງເພື່ອນແຈັບເນາະທຸກຄົນ ໃນປີ 2025 ເພິ່ນກໍມີຂ່າວດີນະ ຂ່າວດີກວ່າປີຫຼາຍໆມາ ຫຼາຍໆຜ່ານມານະທຸກຄົນ ຄືວ່າຂ່າວດີສຸດໆເລີຍແຫຼະ ໄດ້ຂອງທີ່ມີຄ່າທີ່ສຸດໃນຊີວິດເນາະທຸກຄົນ ກໍວ່າໄດ້. ພື້ນແຜ່ນດິນໄທນະ ບໍ່ໄດ້ແມ່ນຢູ່ເປັນຄົນລາວ ແຕ່ຮູ້ຈັກກັນ ຄົບກັນຢູ່ທີ່ພື້ນແຜ່ນດິນໄທນະ. ນອກຈາກຈະໃຫ້ເງິນ ໃຫ້ຊີວິດການເປັນຢູ່ແລ້ວ ຍັງໃຫ້ຄອບຄົວຂອງເຮົາຢູ່. ນັ້ນແຫຼະ ບ່າວຕົ້ນເວົ້າມາຕະຫຼອດວ່າປະເທດໄທນີ້ໄດ້ຫຍັງຫຼາຍກວ່າຢ່າງອື່ນ ຈາກເງິນທອງ ໄດ້ເມຍ ບ່າວຕົ້ນບອກເລີຍວ່າໄດ້ເມຍ ເພາະວ່າຄົບກັບນ້ອງມົນກໍຢູ່ປະເທດໄທ ໂຕກັນດ້ວຍກໍຮູ້ຈັກກັບນ້ອງອ້ອມຢູ່ປະເທດໄທເນາະ. ປະເທດໄທ ທັງໆທີ່ບ້ານໃກ້ໆກັນ. ໃກ້ໆກັນນະ ແຕ່ຄືພື້ນແຜ່ນດິນໄທນີ້ເປັນພື້ນແຜ່ນດິນທີ່ມີມົນຂັງນະ ມີມົນຂັງ ເປັນ ພື້ນແຜ່ນດິນທີ່ມີຄວາມຮັກນະທຸກຄົນ. ແມ່ນ ຄົນລາວຫຼາຍໆຄົນມີຄົນຮັກ ຫຼືວ່າມີແຟນທີ່ ສຳລັບເຮົາແລ້ວຄືພື້ນແຜ່ນດິນທີ່ມີພະຄຸນກັບເຮົາຂະໜາດ ນອກຈາກແຜ່ນດິນລາວແລ້ວຄືແຜ່ນດິນໄທ. ນະທຸກຄົນ ສຳລັບຄລິບນີ້ເນາະທຸກຄົນ ບ່າວຕົ້ນກໍຊິອອກມາຖາມເພື່ອນແບບຄ່າວໆເນາະທຸກຄົນ ກໍຍັງຊິມີ EP ອີກຕໍ່ໄປ ໃຫ້ທຸກຄົນຕິດຕາມຕອນຕໍ່ໄປວ່າເພື່ອນແຈັບນີ້ ກໍຝາກໄປຕິດຕາມຊ່ອງນ້ອງອ້ອມ ເພິ່ນກໍ ເພິ່ນຈະສ້າງຕົວຕົນຊ່ອງຢູທູບເພິ່ນທຸກຄົນ. ຄັບຜົມ ເນາະ ກໍເພິ່ນກໍຊິອອກຊ່ອງບ່າວແຈັບຕະຫຼອດເນາະ. ແມ່ນໆ ວ່າຊີວິດການເປັນຢູ່ເປັນຈັ່ງໃດ ຄວາມຮັກເປັນຈັ່ງໃດ ຄວາມຮັກຕ່າງໄວຫັ້ນນະ. ຄັບຜົມ ຫ່າງກັນ 27 ປີ ບາງຄົນ ບ່າວຕົ້ນກໍ ຫຼືວ່າໂຕເຫັນເຮົາມີເມຍເດັກ ໂຕຢາກມີເມຍເດັກຄືເຮົາບໍ່ເພື່ອນ? ຄົງສົງໄສເພື່ອນ ເພາະວ່າເຄີຍສຳພາດກັນເລື່ອງເມຍເດັກ. ໂອ້ຍ ແປວ່າຈັກໜ້ອຍບາງຄົນກໍຊິມາ ເຂົ້າມາຫາເຮົາ ຢາກເອົາເມຍເດັກອີກແລ້ວ. ບ່າວຍອດຈົນເວົ້າ ໂອ້ຍ ສອງສ່ຽວນີ້ມັນຄືກັນໂລດເນາະນະ ສອງສ່ຽວນີ້ຄືກັນໂລດເນາະ. ເນາະທຸກຄົນ ນີ້ກໍຄືບໍ່ແມ່ນເລື່ອງບັງເອີນຫຍັງດອກທຸກຄົນ ແຕ່ເປັນບຸບເພສັນນິວາດ ຫຼືວ່າສາຍແນນນັ້ນເອງທຸກຄົນ. ສຳລັບຄລິບນີ້ເນາະເພື່ອນເນາະ. ແມ່ນ. ອຳລາພາຈາກເນາະ. ແມ່ນ ອຳລາພາຈາກ ໄວ້ເປັນ EP ໜ້າ ຖ້າມີຫຍັງກໍໄດ້ EP ຕອນຕໍ່ໄປເນາະທຸກຄົນ. ສຳລັບຄລິບນີ້ກໍຂອບອົກຂອບໃຈນ້ອງອ້ອມ ຂອບອົກຂອບໃຈເພື່ອນທີ່ມີໂອກາດມາຢ້ຽມຢາມເຮົາເຖິງຫ້ອງ ແລ້ວກໍໃຫ້ກຽດຊ່ອງບ່າວຕົ້ນພິເສດ ໂດຍ ສຳພາດຄັ້ງແລກເລີຍເນາະເພື່ອນເນາະ. ສຳລັບຄລິບນີ້ພວກເຮົາສີ່ຄົນ ຫ້າຄົນ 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 ຊິລາພີ່ລານ້ອງໄປແລ້ວ. ຂອບຄຸນປະເທດໄທເນາະ ທີ່ໃຫ້ທັງເງິນ ໃຫ້ທັງບົດຮຽນ ໃຫ້ທັງຄວາມລັກເນາະ. ສຳລັບຄລິບນີ້ ພວກເຮົາຂໍກ່າວຄຳວ່າ ສະຫວັດດີຄັບຜົມ. ສະຫວັດດີຄັບ ສະຫວັດດີຄັບ.